ດັງຊິຖອຍ ເມື່ອຍກໍດັງເຕ້ ດັງເບຍ ເອີ ດັງເບຍ ເມື່ອຍກໍດັງຊິຖອຍ ຫຼຽວກໍດັງເບຍ ລີລີ ລາວບໍ່ຮູ້ພາສາລາວເລີຍພີ່ນ້ອງ ມີແຕ່ວ່າຊິໄປເຮືອນຫຼັງອື່ນ ຖ້າເຈີຜູ້ໃດຮູ້ພາສາລາວ ຜູ້ໃດສຳພາດພີ່ນ້ອງ. ໂຮງສີບໍ່ມີບໍ່ແມ່ເຖົ້າ? ບໍ່ມີໂຮງສີ. ໄຟຟ້າກໍຍັງບໍ່ທັນໃຊ້ບໍ່? ເອີ ໂຮງສີ ເຖົ້ານະບ້ານນີ້ຈະບໍ່ມີເງິນ. ສະບາຍດີຍາມເຊົ້າໆ ພີ່ນ້ອງ ຍາມເຊົ້າໆ ຢູ່ທີ່ໝູ່ບ້ານຊົນນະບົດເດີພີ່ນ້ອງເດີ ເປັນໝູ່ບ້ານທີ່ເກົ່າແກ່ດັ້ງເດີມ ໝູ່ບ້ານທີ່ໃຊ້ຊີວິດແບບບໍ່ຫຼູຫຼາ ບໍ່ເລີດຫຼູຄືໃນເມືອງພີ່ນ້ອງ. ກະເປັນໝູ່ບ້ານຢູ່ຕີນພູເຂົາ ກັບວິຖີຊີວິດຂອງຊາວບ້ານຊົນເຜົ່າບລູເຮົາພີ່ນ້ອງ. ຍາມເຊົ້າໆ ກິດຈະກຳຂອງເຂົາເຈົ້ານີ້ ເຂົາເຈົ້າກໍຈະກະກຽມ ແປວ່າເຄື່ອງຂອງ ຫຼືວ່າແນວພັນເຂົ້າປູກພີ່ນ້ອງ. ອັນນີ້ເຂົາເຈົ້າກໍກະກຽມເພື່ອຈະໄປສັກເຂົ້າໄຮ່ນະພີ່ນ້ອງນະ. ເຂົາເຈົ້າກະກຽມແບບຜັດເອົາເມັດລີບອອກນະພີ່ນ້ອງ ໃຫ້ເຫຼືອແຕ່ເມັດຕຶງໆນະ. ບ້ານນີ້ກະຈະມີສອງຄຸ້ມພີ່ນ້ອງ. ອັນນີ້ຄືຄຸ້ມຟາກທາງ ແລະກະຄຸ້ມຟາກທາງເບິ່ງນີ້ພີ່ນ້ອງ. ມື້ນີ້ບ່າວສະບູນຊິພາພີ່ນ້ອງເຂົ້າເລາະຄຸ້ມຟາກທາງເບິ່ງນີ້. ມື້ກ່ອນນະບ່າວສະບູນເຂົ້າເລາະຄຸ້ມເບິ່ງນີ້ ແຕ່ມື້ນີ້ຊິເຂົ້າຟາກນີ້ພີ່ນ້ອງ. ຟາກໂຕນີ້ ພາພີ່ນ້ອງເຂົ້າໄປເລາະເບິ່ງເຮືອນຊານບ້ານຊ່ອງຂອງຊາວບ້ານ. ຟາກທາງເບິ່ງນີ້ກະມີຫຼາຍຫຼັງຄາຄືກັນນະພີ່ນ້ອງ ປະມານຢູ່ 20 ປາຍກວ່າຫຼັງຄາພີ່ນ້ອງເອີຍ. ອັນນີ້ກໍຄືເຂົາເຈົ້າມາແຕ່ໄຮ່ນະພີ່ນ້ອງ ມາແຕ່ໄຮ່ແລງວານນີ້ ເຂົາເຈົ້າກໍໄດ້ກ້ວຍມານີ້ພີ່ນ້ອງ. ອັນນີ້ຄືກ້ວຍປ່າພີ່ນ້ອງເອີຍ ກ້ວຍປ່າ ກ້ວຍກິນສຸກເຮົານີ້ແຫຼະ. ແລ້ວເຂົາເຈົ້າກໍເອົາມາບົ່ມໄວ້ພີ່ນ້ອງ ເອົາມາບົ່ມໄວ້ກິນນີ້. ມາແຕ່ໄຮ່ແຕ່ສວນກໍແບບນີ້ແຫຼະພີ່ນ້ອງ ອາໄສເອົາເກັບກ້ວຍຂອງປ່າຂອງດົງມານຳພໍໄດ້ກິນນີ້ນະພີ່ນ້ອງ ໃນແຕ່ລະມື້. ເຮືອນຫຼັງນີ້ເຂົາເຈົ້າໄປໄຮ່ແຕ່ເຊົ້າພີ່ນ້ອງ. ສ່ວນຫຼາຍແຫຼະ ຄັນເຮົາມາຕອນ 6 ໂມງ 7 ໂມງໄປແຫຼະ ຈະບໍ່ຄ່ອຍມີຄົນຢູ່ດອກພີ່ນ້ອງ ເຂົາເຈົ້າໄປໄຮ່ໄປສວນແຕ່ເຊົ້າໆພຸ້ນລະ. ກຽມແລ້ວບໍ່ນີ້ກໍດີ ກຽມຊິໄປໄຮ່ບໍ່? ບໍ່ ກຽມຢູ່ລົງພຸ້ນ. ລົງໃສ? ຢາງ ເຮັດຢາງ. ເອີ ຕັດຢາງ. ບໍ່ແຫຼະ ບ້ານໃດໄປກຣີດຢາງ? ບໍ່ ບ້ານກີຄັບພຸ້ນ. ໂອ້ ບ້ານສຸມິນ. ໄປນອນພຸ້ນເລີຍບໍ່? ເອີ ນອນເລີຍ ເດືອນໄປແລ້ວ. ມານະເມື່ອຍ. ເອີ ໂອ້ ຫຼາຍ. ເອີ ກະກຽມໄປທຳງານພີ່ນ້ອງ. ຫຼັງຈາກແລ້ວໄຮ່ແລ້ວສວນ ເຮົາກໍກະກຽມໄປທຳງານ ຫຼືວ່າໄປຮັບຈ້າງຢູ່ບ້ານອື່ນ. ອັນນີ້ກໍຄືການຊອກຢູ່ຫາກິນເພື່ອແກ້ໄຂຊີວິດຄອບຄົວພີ່ນ້ອງເອີຍ. ກໍຕ້ອງຈຳເປັນຕ້ອງໄປຊອກໄປຫາ. ຍອມຮັບວ່າຕົ້ນໄມ້ຫຼາຍເດ້ພີ່ນ້ອງເອີຍ ບໍ່ວ່າຈະເປັນບ້ານໃດກໍຢ່າພີ່ນ້ອງ ຄຸ້ມໃດກໍຕົ້ນໄມ້ແບບວ່າຢາກຫຼາຍພີ່ນ້ອງ ຊິແມ່ນແບບເປັນບ້ານປ່າປົນກັບຕົ້ນໄມ້ ຫຼືວ່າເປັນບ້ານທີ່ເຂົາເຈົ້າປຸກໃສ່ປ່າໃສ່ດົງ. ແຕ່ກ່ອນຄືຊິມີແຕ່ປ່າແຕ່ດົງພີ່ນ້ອງ ຜ່ານຫຼາຍຜ່ານຫຼາຍປີມາ ເຂົາເຈົ້າກໍຕັດທາງອອກໄປນຳ ກໍຈະມາແປ້ນໜ້ອຍໜຶ່ງພີ່ນ້ອງເອີຍ. ບັນຊວນ ປິ ຖືຕະແຫຼະ ຖືຕະແຫຼະເມື່ອຍນະ. ໂອ້ຍ ເປົາກໍກລອກເລີຍກ່ອນ. ຫຍັງກໍຫຼອກ ບໍ່ເຂົ້າໃຈ. ໄປຍ່າງ ຕຳເຂົ້າ ຕຳເຂົ້າ ນີ້ຕຳຢູ່ນີ້ນີ້. ເອົ້າ ຕຳສອງຄົນບໍ່? ກະດຽວ ລູກຂ້ອຍ. ເອີ ແມ່ເຖົ້າລາວມາຕຳເຂົ້າ ມາກັບລູກລາວພີ່ນ້ອງ. ກຳມັນບໍ່? ບໍ່ແມ່ນ ລູກຊຸດ ລູກຊຸດ. ເອີ ກຳມູນບໍ່? ເອີ ກຳມູນ. ຄັກແດ່ບັນຍາກາດນີ້ເນາະ ມັນຢູ່ໃນຮົ່ມໄມ້ ມີຕົ້ນໄມ້ຫຼາຍ ມີຄົກຢູ່ນີ້ ແຮງຄັກຈັ່ງຊີ້ເນາະ. ນີ້ຄືກິດຈະກຳປະຈຳຕອນເຊົ້າພີ່ນ້ອງ ຂອງຊາວບ້ານຊົນເຜົ່າບລູເຮົາ. ທຸກໆບ້ານກໍຈະມີແບບນີ້ແຫຼະພີ່ນ້ອງ ຕຳເຂົ້ານີ້ ຈະເປັນວຽກຜູ້ຍິງ ວຽກຫຼັກເລີຍ. ບໍ່ແມ່ເຖົ້າ ຜູ້ຊາຍເຂົາຄືບໍ່ຕຳ ຜູ້ຊາຍ ຕະເວີນຕະບໍ່ຜູ້ຊາຍ ວ່າສະມຽງຕະເວີນຕະ ຜິດຮີດບໍ່? ຫື? ດັງເນາະ ຕາດຽວ ບໍ່ມີໃຜຮູ້ພາສາລາວພີ່ນ້ອງ ກໍຢາກຍາກເລີຍ ຊິສຳພາດເຂົາເຈົ້າກໍໄດ້. ເຂົ້າໂຕນີ້ນະ ເປັນເຂົ້າເມັດນ້ອຍພີ່ນ້ອງ ເປັນເຂົ້າເມັດນ້ອຍນີ້ກໍນານແຫຼກເດ້ ນີ້ ຄັນເປັນເຂົ້າເມັດໃຫຍ່ໆ ເຂົ້າໄຮ່ຄືບ່າວສົມບູນຖ່າຍແຕ່ລະຄລິບ ເຂົ້ານາ ເຂົ້ານາໂຕນີ້ເນາະ ເຂົ້ານານີ້ນານແຫຼກເນາະ ເຮົາຕຳເນາະ ບໍ່ຄືເຂົ້າໄຮ່ ເຂົ້າໄຮ່ນີ້ແຫຼກໄວ. ຄັນຜູ້ຊາຍນີ້ເຂົາຕະເວີນຕະເນາະ ສະມຽງເນາະ ສະມຽງອະ ເຮົານ້ອຍ ເປັນຫຍັງເຂົາບໍ່ໃຫ້ເຮັດບໍ່? ເຂົາຕະເວີນອຸ້ມບໍ່ ເຂົາບໍ່ເຮັດ. ເຂົາເຈົ້າຕຳໄປຈະເປັນໄລຍະ ໄລຍະພີ່ນ້ອງ ຕຳໄປປະມານໝ່ອງ 5 ນາທີ ຫຼືວ່າ 10 ນາທີ ເຂົາເຈົ້າກໍຈະຜັດເທື່ອໜຶ່ງ ແຕ່ຜັດນີ້ ຖ້າເປັນເຂົ້າໄຮ່ນີ້ສາມເທື່ອພີ່ນ້ອງ ຕຳແລ້ວຜັດສາມເທື່ອແລ້ວກໍແລ້ວ ແຕ່ເຂົ້ານານີ້ບໍ່ຮູ້ວ່າຊິໄດ້ຈັກເທື່ອ ຈັກເທື່ອຈັ່ງແລ້ວນີ້ແມ່ເຖົ້າຕຳນີ້ ວ່າອຸ້ມ ອຸ້ມ ອຸ້ມຈັກເທື່ອ ອຸ້ມ ຕັ້ງຈັກເທື່ອ ສອງສາມເທື່ອແລ້ວ ສາມສີ່ເທື່ອບໍ່? ຄັນເຂົ້າໄຮ່ນີ້ເຫັນເຂົາເຈົ້າເຮັດຫັ້ນ ຕະແລ້ວອຸ້ມແລ້ວສາມເທື່ອແລ້ວ ອັນນີ້ເຂົ້ານາຢາກຫຍາບແດ່ ເດ້ງເດີ ບໍ່ ປີກະມັນບໍ່ ຫຼືກະມູນ? ປີລ້ຽງກ່ອນ ປີລ້ຽງ ປີລ້ຽງ ອັນວິແລະ ອັນກະຢາກ ກະຢາກອັນນະ ຈົງ ກໍວິເຈືອງກະຢາກອັນ ວິເຈືອງ ປີລ້ຽງນີ້ ສີກະຊາຍປີລ້ຽງ ປີລ້ຽງ ເກີດປີລ້ຽງສີກະຊາຍ ໝູກະມໍ ໝູກະມໍ ເບິ່ນກ່ອນ ກ່ອນອັນຊື່ໄອ້ກະຢາກ ໄອ້ລະກຸຍກ່ອນອັນ ກ່ອນເດ້ ຊິນະກ່ອນ ກ່ອນບານ ບານ ມະລຳປະໄທປະວຽງ ປູດໜຶ່ມ ຊື່ໄອ້ລະກຸຍ ປູດເບິດສາມບໍ່? ໃຫຍ່ເບິດສາມຄົນ ອັນ ກໍໄທ ຄິດຢ່າງປານະ ກ່ອນກັບກະມັນນະ ເຈີ ເຈີ ໄດ້ເງິນຫຼາຍ ຄິດຢ່າງປານເນາະ ແມ່ເຖົ້າເນາະ ອັນກະຕາມເຈີເຕ້ປະວຽງ ປະໄທປະວຽງ ທຳງານປະວຽງ ເຮົາກໍຮູ້ໜ້ອຍໜຶ່ງ ລາວກໍຮູ້ໜ້ອຍໜຶ່ງ ພາສາລາວ ເຮົາກໍຮູ້ພາສາບລູໜ້ອຍໜຶ່ງ ລາວກໍຮູ້ພາສາລາວໜ້ອຍໜຶ່ງ ບໍ່ ຄືດັງ ຄືດັງຊິຕໍ່ເມື່ອຍກໍດັງເຕ້ ດັງເບຍໆ ເມື່ອຍກໍດັງຕໍ່ລຽວກໍດັງເບຍໆ ລີລີ ລີລີ ອັນນີ້ຄືແມ່ກັບລູກພີ່ນ້ອງ ລູກສາວລາວເປັນແມ່ຮ້າງ ຄືວ່າຮ້າງມາຈາກເຮືອນຜົວ ເຈົ້າແມ່ກະໝ້າຍ ແມ່ກະໝ້າຍ ອັນນີ້ແມ່ຮ້າງ ລູກສາວ ຖ້າເຂດນີ້ນະພີ່ນ້ອງ ມີລູກຜູ້ຍິງກໍຖືວ່າໂຊກດີ ໂຊກດີທີ່ຕອນເຂົາເຈົ້າກັບມາເຮືອນຫຼັງ ບໍ່ແມ່ນວ່າໂຊກດີຕອນເຂົາເຈົ້າໄປຢູ່ເຮືອນຜົວພີ່ນ້ອງ. ຖ້າວ່າເຂົາເຈົ້າເລີກກັບລູກກັບຜົວມາ ເຂົາເຈົ້າກໍຈະກັບມາຢູ່ເຮືອນພໍ່ເຮືອນແມ່ ມາລ້ຽງພໍ່ລ້ຽງແມ່. ອັນນີ້ຄືຈຸດດີຂອງມີລູກຜູ້ຍິງ. ແຕ່ຖ້າວ່າລູກຜູ້ຍິງບໍ່ໄດ້ຢ່າຮ້າງກັບຜົວນະພີ່ນ້ອງ ເຂົາເຈົ້າແຕ່ງງານປຶບ ເຂົາເຈົ້າຈະອອກໄປຢູ່ເຮືອນຜົວໂລດ ພໍ່ແມ່ເຂົາເຈົ້າບໍ່ມີຄົນລ້ຽງ. ອັນນີ້ຄືລູກຜູ້ຍິງ. ແຕ່ສຳລັບຜູ້ລູກຜູ້ຊາຍພີ່ນ້ອງ ແຕ່ງງານປຶບ ເຂົາເຈົ້າຈະເອົາລູກໃພ້ ເອົາເມຍມາລ້ຽງພໍ່ລ້ຽງແມ່. ອັນນີ້ຄືຈຸດດີຂອງຜູ້ຊາຍ. ແຕ່ຖ້າຜູ້ຊາຍເປັນພໍ່ຮ້າງມາ ຖືວ່າວຽກງານຈະບໍ່ໄດ້ເລື່ອງເທົ່າຜູ້ຍິງເລີຍພີ່ນ້ອງ. ເຖິງແມ່ນວ່າຈະຢູ່ເຮືອນນຳແມ່ກໍຢ່າ ແຕ່ສ່ວນຫຼາຍເຂົາເຈົ້າຈະບໍ່ເຮັດວຽກຊ່ອຍແມ່ແບບນີ້ນະພີ່ນ້ອງ. ກະຈຸດດີຂອງຜູ້ຍິງກັບຜູ້ຊາຍກະຈະແຕກຕ່າງກັນໜ້ອຍໜຶ່ງພີ່ນ້ອງເອີຍ. ຊິພາພີ່ນ້ອງເຂົ້າໄປເລາະເບິ່ງທາງໃນບ້ານອີກນະ. ຍາມເຊົ້າໆ ຈັ່ງຊີ້ ຄືຊິເຫັນຫຼາຍຫຼັງຄາຢູ່ດອກ ຕຳເຂົ້າພີ່ນ້ອງເອີຍ. ເອົາເຂົ້າເລາະເຂົ້າບ້ານກັນເດີແມ່ເຖົ້າເດີ. ອັນນີ້ກະບ້ານເຂົາເຈົ້າກະປະມານນີ້ແຫຼະພີ່ນ້ອງ ເປັນບ້ານຢູ່ກາງປ່າກາງເຂົາ ເປັນບ້ານຢູ່ພູຢູ່ຜາພີ່ນ້ອງເອີຍ. ເຮົາເຂົ້າໄປເລາະອີກພີ່ນ້ອງ. ສັງເກດເຮືອນພີ່ນ້ອງເອີຍ ນີ້ຄືເຮືອນເຮັດຂຶ້ນແບບພູມປັນຍາຂອງຊາວບ້ານນະພີ່ນ້ອງເອີຍ. ເຮັດແບບງ່າຍໆ ເປັນເຮືອນແປະກັບພູ ຢູ່ກັບທຳມະຊາດ ອາກາດດີແບບນີ້ກໍ ໂອ້ ສຸດຍອດເລີຍພີ່ນ້ອງເອີຍ. ຖ້າພີ່ນ້ອງຢາກຮູ້ວິຖີຊີວິດຂອງຊາວບ້ານຊົນເຜົ່າບຣູນະພີ່ນ້ອງ, ຖ້າຢູທູບເບີຫຼາຍທ່ານເຂົ້າມາ ມາເກາະຕິດຕິດຕາມຍາມເຊົ້າຍາມແລງ, ຍາມກາງເວັນນີ້ຈະບໍ່ຮູ້ດອກວ່າເຂົາເຈົ້າເຮັດຫຍັງ ອາຊີບຫຍັງນະພີ່ນ້ອງ, ເພາະວ່າເຂົາເຈົ້າຈະໜີໄປໝົດ ບໍ່ວ່າຈະເປັນຍາມຝົນຫຼືຍາມແລ້ງພີ່ນ້ອງເອີຍ. ຖ້າມາຍາມເຊົ້າກໍຈະເຫັນເຂົາເຈົ້າດຳລົງຊີວິດແບບເຕັມໆເລີຍພີ່ນ້ອງ. ປາຊວນ ຕາໂຕ້ນນະ ຕາແຊດ ຕາແຊດ ພໍສະໄລບໍ່? ມີຫຍັງຕາແຊດ ເບິ່ງ ເຮັດຫຍັງ? ເຮັດຂ້ຽວໝາກ. ພັນກຽມໄວ້ບໍ່? ພັນກຽມໄວ້ຂ້ຽວໝາກບໍ່ນີ້? ຊິນະມາດົງນີ້ ມາດົງເມື່ອຍ. ຮະ? ຊິນະ ມາດົງເມື່ອຍ. ໃຫ້ໄປນະກ່ອນ ຜູ້ ພີ່ລ້ຽງຜູ້ນັ້ນເຈົ້າ. ພີ່ລ້ຽງ. ເມື່ອຍໄດ໋. ຮະ ຄືຫຼາຍແທ້ແມ່ຮ້າງ. ອັນນີ້ກໍແມ່ຮ້າງອີກເນາະ. ແມ່ຮ້າງ. ອາຈະວິແຫຼະ ອາຈະ ກະຢາກວິແຫຼະ ວິເທື່ອ ກະຢາກ ວິເທື່ອ. ວິເທື່ອ. ອັນນີ້ກໍເປັນເຮືອນແມ່ຮ້າງອີກຫຼັງໜຶ່ງພີ່ນ້ອງ. ຫຼັງຈາກທີ່ເຂົາເຈົ້າເລີກກັບລູກກັບຜົວມາ ເຂົາເຈົ້າກໍຈະມາຊອກດິນຊອກດອນຢູ່ແຄມບ້ານນີ້ ໃນບ້ານນີ້ຢູ່ພີ່ນ້ອງ. ເພາະວ່າດິນເຂົາເຈົ້າຍັງຫຼາຍພີ່ນ້ອງ. ຖ້າວ່າຜູ້ໃດມີເຮືອນພໍ່ເຮືອນແມ່ ເຂົາເຈົ້າກໍຈະຢູ່ເຮືອນພໍ່ເຮືອນແມ່, ແຕ່ຖ້າບໍ່ຢາກຢູ່ນຳພໍ່ນຳແມ່ ກໍມາປຸກເຮືອນຢູ່ຕ່າງຫາກ. ເພາະວ່າມາໃນບ້ານນີ້ ບຶດແຕ່ບ່ອນຢູ່ບ່ອນເຊົາພີ່ນ້ອງເອີຍ. ຢູ່ຈຸດໃດກໍໄດ້ ດິນທີ່ວ່າເຂົາເຈົ້າມາຕັ້ງແຕ່ເຮືອນຫຼັງພີ່ນ້ອງ ມາແຕ່ເຮືອນຜົວນະ ມາປຸກຢູ່ແຖວນີ້ກໍຢູ່ໄດ້ພີ່ນ້ອງ. ສົມມຸດວ່າຄອບຄົວອື່ນອີກ ຄົນໃນບ້ານນີ້ນະ ຢາກມາປຸກຢູ່ແຖວນີ້ກໍປຸກໄດ້ ຖືວ່າແບບສະບາຍໆ ເຂດນີ້ນະພີ່ນ້ອງ. ເລາະບ້ານຕໍ່ພີ່ນ້ອງ. ໝູ່ບ້ານແບບສ້າງຂຶ້ນໂດຍພູມປັນຍາພີ່ນ້ອງເອີຍ. ມາເຮືອນຫຼັງນີ້ກໍເຫັນເພິ່ນຕຳເຂົ້າອີກພີ່ນ້ອງ. ແບບນີ້ແຫຼະກິດຈະກຳປະຈຳຕອນເຊົ້າໆຂອງຜູ້ຍິງຊົນເຜົ່າບຣູ ວຽກຈະໜັກແດ່ພີ່ນ້ອງເອີຍ. ເຮົາຈະບໍ່ຄ່ອຍເຫັນດອກຜູ້ຊາຍເຮັດວຽກນີ້ ຈະເຫັນແຕ່ຜູ້ຍິງນີ້ແຫຼະພີ່ນ້ອງ. ນີ້ກໍຈະເປັນເຮືອນແມ່ຮ້າງອີກພີ່ນ້ອງ. ອັນນີ້ແມ່ຮ້າງທີ່ວ່າບໍ່ມີລູກພີ່ນ້ອງ ລາວກໍຈະມາປຸກເຮືອນຢູ່ຈຸດນີ້ອີກພີ່ນ້ອງເອີຍ. ກໍຖືວ່າຫຼາຍພີ່ນ້ອງ ແມ່ຮ້າງບ້ານນີ້ ກໍເນື່ອງຈາກວ່າເຂົາເຈົ້າສ້າງຄອບຄົວແຕ່ນ້ອຍໆ ພີ່ນ້ອງເອີຍ ອາຍຸ 13 14 ປີເອົາກັນນະພີ່ນ້ອງ. ມັນບໍ່ທັນຢູ່ໃນໄວທີ່ວ່າສ້າງຄອບຄົວນະ ຈະເຮັດໃຫ້ຄອບຄົວນະແຕກແຍກ ແລະກະເຮັດໃຫ້ມີແມ່ຮ້າງຫຼາຍເຂດນີ້ພີ່ນ້ອງ. ຊິພາພີ່ນ້ອງໄປເບິ່ງທາງໜ້າອີກພີ່ນ້ອງເອີຍ. ສ່ວນຫຼາຍແຕ່ລະຫຼັງຄາຈະມັກຈະຕຳເຂົ້າເບິ່ງນີ້ແຫຼະ. ອັນນີ້ຊິແລ້ວລະ. ຈັກເທື່ອລະຕະນີ້? ຮະ? ດັງ ລາວບໍ່ຮູ້ພາສາລາວເລີຍພີ່ນ້ອງ. ມີແຕ່ວ່າຊິໄປເຮືອນຫຼັງອື່ນ ຖ້າເຈີຜູ້ໃດຮູ້ພາສາລາວ ຜູ້ໃດສຳພາດພີ່ນ້ອງ. ເລາະໄປຕໍ່ອີກພີ່ນ້ອງ. ເຂົ້າມາໃນບ້ານນີ້ແຮງນັ້ນໄດ໋ພີ່ນ້ອງເອີຍ. ຖືວ່າຕົ້ນໄມ້ແຮງຫຼາຍ ຄຸ້ມເບື້ອງນີ້ນີ້. ຄຸ້ມເບື້ອງນັ້ນນະ ເຮືອນກໍໃຫຍ່ ເນື້ອທີ່ກໍຈະກວ້າງແດ່ພີ່ນ້ອງ ແຕ່ວ່າມາເຮືອນໂຕນີ້ນີ້ ຄຸ້ມເບື້ອງນີ້ນີ້ ຈະເປັນແບບວ່າຊິຄົກແດ່ ມັນຊວນ ຕະເບີນ ຕະເບີນເປາະສະໄລບໍ່? ບໍ່ຮູ້ ມັນຊວນປິ ແມ່ເຖົ້າຄືຕຳ ຄືບໍ່ໃຫ້ລູກສາວຕຳ? ລູກສາວແລ້ວ ລູກສາວຊິເອົາຜົວ. ນີ້ເດ້ ນັ່ງຢູ່ນີ້ ໃຜຊະ? ນັ່ງນີ້ບໍ່ແມ່ນລູກຂ້ອຍ. ກະຈາມາຫຼິ້ນຊື່ໆບໍ່? ກະຈາມາຫຼິ້ນນຳ. ຊິແລ້ວແຫຼະແມ່ເຖົ້າເຮັດ. ແລ້ວແລ້ວ. ຈັກເທື່ອແລ້ວແມ່ເຖົ້າເຮັດນີ້ ຕຳນີ້ ເມືອຕະນີ້ ຈັກເທື່ອແລ້ວ? ສາມເທື່ອບໍ່? ຍັງ 10 ເທື່ອເອີຍ 10 ເທື່ອເອີຍ ມັນແຕກ. ລູກເອົາຜົວເບິດບໍ່ແມ່ເຖົ້າ? ຜົວຕາຍແລ້ວ. ບໍ່ ອັນກ່ອນເມືອນະ ອີກກະຢາກ ອີກກະຢາກນຳ ອີກກະຢາກແຕ່ຜູ້ວິກາກ. ອັນນີ້ຕັ້ງດົງ. ບໍ່ແມ່ນເຮືອນຂ້ອຍ. ໃຊ່ ເຮືອນເຈົ້າຫຼັງໃດ? ນັ້ນເຮືອນຂ້ອຍ. ຜູ້ດຽວບໍ່? ແມ່ເຖົ້າຢູ່ຜູ້ດຽວບໍ່? ຢູ່ຜູ້ດຽວ. ແບບນີ້ແຫຼະພີ່ນ້ອງ ຄັນມີລູກຜູ້ຍິງກະ ຜົວຕາຍແຕ່ເຫິງແລ້ວ. ຂໍ້ເສຍກະຄືສ້າງຄອບຄົວແລ້ວຈະໜີໄປຢູ່ນຳຜົວໂລດ. ຂະເຈົ້າບໍ່ເຄີຍວ່າເອົາຜົວມາຢູ່ນຳແມ່ຈັກເທື່ອພີ່ນ້ອງ ກໍບໍ່ຮູ້ວ່າເປັນຫຍັງ. ຢູ່ນຳລູກຫຼານ ມາຢູ່ຜູ້ດຽວ. ບໍ່ແມ່ເຖົ້າ ເປັນຫຍັງຜູ້ຍິງເຂດນີ້ເຂົາຄືບໍ່ເອົາຜົວມາເຮືອນ? ເປັນຫຍັງ? ບໍ່ວ່າລູກໃຜກໍຢ່າຫັ້ນນະ ແບບວ່າອັນ ກໍຢາກ ອັນຫຍັງ ສະມຽງບໍ່ ຜູ້ຍິງນີ້ ສະມຽງ ສະມຽງ ເປັນຫຍັງບໍ່ເອົາອີດກະຢາກມາຕັ້ງດົງ? ຕະເບີນ ຕະເບີນ ຜິດຮີດບໍ່? ຜູ້ຊາຍນັ້ນ ຊະວັນພຸ້ນ. ຜິດຮີດບໍ່? ເອົາມາ ຊື່ມັນຊະວັນ. ຜູ້ຊາຍລູກຂ້ອຍ. ອັນລູກເຈົ້າບໍ່ມີຜູ້ຍິງບໍ່? ມີບໍ່? ຄືຮູ້ຈັກແຕ່ຜູ້ຍິງລູກຂ້ອຍ ຜູ້ຍິງມັນໄປໄທແລ້ວ. ປະມູນບໍ່? ປະມູນ ໄປໄທນຳກ່ອນ. ແບບນີ້ລະພີ່ນ້ອງ ກິດຈະກຳປະຈຳຕອນເຊົ້າໆນະ ຕອນເຊົ້າຕອນແລງ ເຮົາກໍຈະເຫັນແບບນີ້ໂລດພີ່ນ້ອງ ຕອນເຊົ້າຕອນແລງຈະເຫັນເຂົາເຈົ້າຕຳເຂົ້າໂລດນະ. ຖ້າວ່າເຮົາມາຕອນເພນນີ້ຈະບໍ່ເຫັນເຂົາເຈົ້າດຳລົງຊີວິດແບບໃດຍາມມື້ເຊົ້ານະ. ຖ້າວ່າຈະເຫັນເຂົາເຈົ້າເຮັດກິດຈະກຳແບບນີ້ນະ ມາຕອນເຊົ້າໆ ຫຼືວ່າຕອນຄ່ຳໆ ຈະເຫັນເດີພີ່ນ້ອງເດີ. ອັນນີ້ຄືຈຸດພິເສດຂອງເຂົາເຈົ້າ. ໂຮງສີບໍ່ມີບໍ່ແມ່ເຖົ້າ? ບໍ່ມີໂຮງສີ. ໄຟຟ້າກໍຍັງບໍ່ທັນໃຊ້ບໍ່? ໂຮງສີ ເຖົ້ານະບ້ານນີ້ຈະບໍ່ມີເງິນ. ເທື່ອໜຶ່ງເທົ່າໃດເຂົາເອົາ? ເທື່ອໜຶ່ງ 10 ພັນເລີຍ. 10 ພັນ. ກໍຕ້ອງຕຳເອົາເນາະແມ່ເຖົ້າເນາະ. ກໍ ຕຳເມີ ກໍພໍດີຕັ້ງອອກແຮງງານໄປນຳ ຈັ່ງແຂງແຮງ. ເຖົ້າແຮງ. ລູກໄປກໍເດີແມ່ເຖົ້າເດີ. ເອົາ ພີ່ນ້ອງ ບັດນີ້ກໍຊິເລາະອອກໄປຫົນທາງທາງນອກ ແລ້ວກໍຊິກັບໄດ້ພີ່ນ້ອງເອີຍ. ບ່າວສະບູນກໍມາເລາະບ້ານ ກໍຢາກວ່າໝົດທຸກຊອກທຸກມຸມນະພີ່ນ້ອງ. ເຂົ້າກໍຢາກກິນ. ກໍຈະໄດ້ເຫັນການລົງຊີວິດຂອງຊາວບ້ານຊົນເຜົ່າບລູແບບນີ້ແຫຼະພີ່ນ້ອງ. ສ່ວນຫຼາຍຜູ້ຊາຍຈະບໍ່ສູ່ເຫັນດອກພີ່ນ້ອງເອີຍ ເຮັດວຽກຍາມເຊົ້າໆນີ້ ເຫັນແຕ່ຜູ້ຍິງ. ມື້ກ່ອນນະ ບ່າວສະບູນເຂົ້າເລາະຟາກເບື້ອງນີ້ພີ່ນ້ອງ. ຄລິບກ່ອນນະ ບ່າວສະບູນເຂົ້າເລາະຟາກເບື້ອງນີ້. ມາມື້ນີ້ນະ ບ່າວສະບູນເຂົ້າມາເລາະຟາກເບື້ອງນີ້ ກໍຢາກວ່າທົ່ວເບິດເລີຍເດ້ພີ່ນ້ອງເອີຍ ທົ່ວເບິດບ້ານເລີຍ. ບ່າວສະບູນເຂົ້າເລາະນີ້ກໍນີ້ ຫຼັງຈາກທີ່ວ່າເລາະທົ່ວເບິດແລ້ວພີ່ນ້ອງ ບ່າວສະບູນກໍຈະເດີນທາງກັບພີ່ນ້ອງ. ສຳລັບຄລິບນີ້ກໍຝາກໄວ້ຢູ່ທີ່ໝູ່ບ້ານຊົນນະບົດແຫ່ງນີ້ພີ່ນ້ອງ. ກໍຢ່າລືມກົດໄລກົດແຊ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສະບູນຕື່ມພີ່ນ້ອງ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ ເລາະຊົມໝູ່ບ້ານວິຖີຊີວິດຊົນນະບົດນຳກັນ. ສຳລັບຄລິບນີ້ຂໍຂອບໃຈ.